ສະບາຍດີບັນດາທ່ານ ຮຽນບັນດາທ່ານການນຳພັກລັດ, ຮຽນອຳນາດການປົກຄອງບ້ານທາດຫຼວງ ເມືອງໂພນທອງ ແຂວງຈຳປາສັກ, ຮຽນບັນດາທ່ານແຂກທີ່ມີກຽດ, ເຄົາລົບ ແລະ ນັບຖືຍາດພີ່ນ້ອງເຈົ້າຄູ່ຕຸງຕາ ສອງກ້ຳສອງຝ່າຍ ແລະ ເຈົ້າບ່າວເຈົ້າສາວ. ຂ້າພະເຈົ້າໂດຍໄດ້ຮັບການມອບໝາຍຈາກເຈົ້າພາບສອງກ້ຳສອງຝ່າຍ ແລະ ເຈົ້າສາວ ຂໍມີຄຳເຫັນຢູ່ໃນງານລ້ຽງໃນຄັ້ງນີ້. ຄືດັ່ງບັນດາທ່ານຮູ້ນຳກັນແລ້ວວ່າ ທ້າວ ວິລະນັດ ພົງສະຫວັດ ແລະ ທ່ານນາງ ພິນຕາ ທອງສະຫວັດ ຊຶ່ງເປັນລູກເປັນຫຼານຂອງຂ້າພະເຈົ້າ ທັງສອງໄດ້ມີການພົວພັນຮັກມັກກັນເປັນເວລາດົນພໍສົມຄວນ ແລະ ກໍໄດ້ຕົກລົງປົງໃຈສ້າງຄອບຄົວນຳກັນ ສະເໜີຕໍ່ຜູ້ເປັນພໍ່ເປັນແມ່.